ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ໃຫ້ຢູ່ດີມີແຮງນຳແມ່ຕູ້ເດີເນາະ ຂຶ້ນເຮືອນໃໝ່ເນາະ ມີແຕ່ສິ່ງດີໆເຂົ້າມາໃນຊີວິດບາດນີ້ເນາະ ແລະວ່າເຮັດຫຍັງກະໃຫ້ຈະເລີນຮຸ່ງເຮືອງເນາະ ໄປໃສມາໃສ ໂລກພະຍາດໂລຄາໃຫ້ເຊົາເດີແມ່ຕູ້ເດີເນາະ ໝັ້ນຍືນ ໝັ້ນຍືນ. ກິນເຂົ້າກິນນ້ຳແລ້ວລະນະ. ໂອ້ໂຫ ລູກເປັນບໍ່ໄດ້ ເປັນຈັ່ງໃດ ເປັນລົມບໍ່ແມ່ຕູ້? ບໍ່ຮູ້ ບໍ່ແມ່ນນະ ເປັນລົມນະ ລາວຢືນຢູ່ຫັ້ນແຫຼະ ວ່າຂໍອະນຸຍາດປະຄຳ ຈະຕູ້ແນວອອກ. ໂດຍ. ແນວເວົ້າບໍ່ສຸພາບ ລາວຖືກຂີ້ມູກນະ ຄືລາວເປັນຫວັດ ລາວຍ່າງໄປຢືນຫັ້ນ ລາວຍ່າງ ລາວໄປຢືນອີງຢູ່ຫັ້ນ ອັນຫັ້ນແຫຼະ ຖືກເກີດຢູ່ ລາວອີງເຮືອນ ລາວຖືກຫັ້ນ ລາວກໍເຊື່ອງຊົນແລ້ວເນາະ ຄົນເນາະ ທີ່ໄປໃຫ້ໝູ່ເຫັນມັນຈະຄື ອີປານລາວວ່າເປັນໄປສັງວ່າໄຫ້ບໍ່ ອີປານອັນນີ້ລະ ສາວນາງກໍລາວເອງລຽກມາເບິ່ງອີປານ ລຽກເບິ່ງອີປານ ແລ້ວກໍແບບນີ້ແຫຼະ ແລ້ວກໍໄຫ້ໄປເລີຍ ນັ້ນດອກ ໃນລາວມັນຄົນຂວັນອ່ອນຢູ່ແລ້ວ. ນີ້ຄືແມ່ຕູ້ເລົ່າເຫດການເນາະ ທີ່ວ່າ ຂໍອະນຸຍາດພີ່ນ້ອງເນາະ ຂໍອະນຸຍາດນຳເນາະ ເລື່ອງເຫດການ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ມາຂຶ້ນເຮືອນໃໝ່ຂອງທາງແມ່ຕູ້ແກ້ວກ່ອນ ພີ່ນ້ອງເອີຍເນາະ ໂທ້ ງຽບເບິດແທ້ເດ້ບາດນີ້ເນາະ. ເອີ ພີ່ນ້ອງເນາະ ກິນເຂົ້າໄດ້ ເອົາເມືອໃຜ ໃຜ ໃຜແລ້ວນະ ເນາະ ໄດ້ມຸກໄດ້ຫໍ່ແນ່ເນາະ ຄົນກັນ. ສະບາຍເດີ. ສະບາຍ. ໂອ້ ບໍ່ຊິມາຕໍ່ບໍ່? ຮະ? ມາຕໍ່ບໍ່? ຈັ່ງໃດ? ເອົາວ່າຜູກແຂນໄປຕູ້ເນາະ. ໂອ້ ໂດຍ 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 ເຮັດແລ້ວລະບໍ່? ເອີ ຜູກແລ້ວນະ. ເອີ ຜູກແລ້ວນະ. ບ່າວສາລີກໍຫາກໍມານີ້ບໍ່? ໂດຍ. ຫຼືວ່າມາ ມານຳກັນ ມານຳກັນ. ມານຳກັນກັບບ່າວແສນ. ມານຳກັນເດ້. ເປັນໃດ ເຈົ້າໄປເບິ່ງອັນນັ້ນບໍ່ ກະຕ໊ອບ? ແມ່ນ ນ້ອງໂອເພິ່ນເຮັດກະຕ໊ອບ. ເອີ ກະຕ໊ອບໃໝ່ບໍ່? ໂດຍ ເພິ່ນເຮັດກະຕ໊ອບໃໝ່ວ່າຊັ້ນ ເພາະວ່າໂຕເກົ່າມັນຍັງ ອັນນີ້ນາງເພື່ອນລູກມັນບໍ່ ມີຜູ້ກິນ ກໍກິນແຕ່ເຊົ້າ. ຮ້ອນເນາະ ຕ້ອງໄດ້ ແຕ່ວ່າຍັງແຕ່ດ້ານນີ້ແຫຼະ ບໍ່ທັນອັນໃໝ່ນີ້. ເອົານີ້ ອາກາດເອົານີ້. ສາວນາງລາວວ່າບໍ່ຕ້ອງເຮັດເດີ ລາວວ່າມື້ແລງຈຶ່ງເຮັດຫຍັງໂຕນີ້ໜຶ່ງ ລາວຢ້ານເປັນວິນຕາຍ. ເອີ ດີໃຈນຳ ດີໃຈນຳແມ່ຕູ້ເອີຍ. ສາວນາງລະຕັດອັນນີ້ກໍໄດ້. ບໍ່ ໄປຫາ ມາວັນນີ້ໃຫ້ບ່າວສາລີເພິ່ນໂອ້ລົມກັບແມ່ຕູ້. ເອີ ຄືວ່າ ບໍ່ຮູ້ ອັນນັ້ນມັນພັດເຂົ້າຫັ້ນນະ ອັນນີ້ກໍໄດ້ ມັນຮ້ອນນະ. ຕາຍ ນັ່ງນີ້ກໍໄດ້ແລ້ວວະ. ເອີ ນັ່ງນີ້ກໍໄດ້ ນັ່ງນີ້ກໍໄດ້. ໄດ້ ໄດ້ ໄດ້. ບໍ່ໄດ້ຂຶ້ນໄປທາງເຮືອນເນາະ. ຈັ່ງບໍ່ຮ້ອນ. ຮ້ອນ ບໍ່ໄດ້ຊິຍ່າງເລາະບໍລິເວນຂ້າງນອກກ່ອນເດີ. ໂດຍ ໂດຍ. ສະບາຍດີ. ໂດຍ ເຈົ້າ ເຈົ້າ ເຈົ້າ. ອັນນີ້ລັອກໄວ້ບໍ່ກີ້ນີ້? ບໍ່ແລ້ວ ມັນເຂົ້າເອງ. ປິດກ່ອນພີ່ນ້ອງ ເປີດກ່ອນ ຮ້ອນເນາະ. ໂຕ ຖືວ່າເພິ່ນຮ້ອນ. ອໍ ເຢັນຊ່ວຍໂລດບາດນີ້. ຕົກເຈື່ອຍັງວ່າເພິ່ນໄຂໃຫ້ນີ້ໃຫ້. ໄຂໃຫ້ໄດ້. ບໍ່ຮູ້ໄດ້ຜູ້ໄຂໃຫ້. ໂດຍ. ເຮັດແນວໃດມັນກໍໄຂບໍ່ໄດ້. ມາຊ່ວຍແດ່ພີ່ນ້ອງເອີຍເນາະ. ມາຊ້າດີກວ່າບໍ່ມາເນາະແມ່ຕູ້ເນາະ. ແມ່ນ ແມ່ນ ແມ່ນ. ພໍດີວ່າມາບໍ່ທັນພີ່ນ້ອງເອີຍ ພໍດີວ່າກະນີ້ແຫຼະ ມາຄືນນຳຫຼັງ. ຈັ່ງໃດຜູ້ຄົນມາຫຼາຍບໍ່ແມ່ຕູ້ເຊົ້ານີ້? ຫຼາຍຢູ່ ບໍ່ປານໃດ ໝູ່ 30-40. ຄົນນຳມື້ນີ້ໄດ້ແຫຼະ. ຄົນໃນບ້ານນີ້ບໍ່? ມາເຮັດຢູ່ເຮັດກິນນີ້ແຫຼະ ບ້ານນ້ອຍຫັ້ນລະ ມາສີ່ຄົນ. ເພິ່ນພາກມາ. ສະແດງວ່າເມື່ອຄືນນີ້ນະ ດຶກໆດື່ນໆເລີຍ. ເຮັດນ້ຳເຂົ້າປຸ້ນ ເຕັມມືເພິ່ນຢູ່ນີ້ແຫຼະ. ແຕ່ 3 ໂມງຄືນນີ້. ໂດຍ. ເຂົ້າພຽງພາກັນເຫັນກໍພໍດີນັ້ນ ອັນນີ້ແຫຼະ ພໍດີບ່າວລີເອົາເຄື່ອງມາກໍພາກັນບຸກຕໍ່ ສາດບານອອກໄປປູຢູ່ພຸ້ນເບິດເດ້. ມາລົດອະຫຼັງ ອະຫຼັງ ໝໍລຳກໍມີ ໝໍລຳງາມ. ຄືວ່າໝໍລຳງາມຫວາ? ເອົາ ເຂົາລຳເດ້ຈ້ະ. ຮະ? ລຳມາພຽງນີ້ເລີຍ ມ່ວນລະຄົມມ່ວນ. ໃຜລຳ? ເອົາ ເຂົາລຳຢອກກັນ ອ້ອແອ້ກັນ ມີຫຍັງຫັ້ນແຫຼະ ແມ່ເຮືອນນີ້ແຫຼະ ເຖົ້າແລ້ວນີ້ແຫຼະ. ໂອ້ ເພິ່ນ ໂດຍ. ລຳຢອກກັນ ແມ່ມັນມ່ວນມັນຊື່ນຫັ້ນແລ້ວ. ອໍ ໂດຍ ໂດຍ ໂດຍ. ໂອ້ ເຈັງ ເຈັງຢູ່ນະ. ຕອນນັ້ນ ຕອນລຸງຄຳດີມາເຂົ້າຜູກແຂນໄປຊັ້ນກໍຄົບກັນ ເຈົ້າກໍເບິ່ງເອົາລະໄດ໋ ພາກັນໂຫ່ຊິວ່າຊັ້ນ. ອໍ ໂຕເພິ່ນມາຜູກແຂນບໍ່? ມາເບິດ. ໂອ້ ໂດຍ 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 ພີ່ນ້ອງເອີຍ. ຂ້ອຍໄປເວົ້າຢອກລາວເລີຍ ແຕ່ໄປພັດເບ ລາວຊິແມ່ນບໍ່ຫານຂຶ້ນເນາະ. ລາວຢືນຫານ ຂ້ອຍລະຍ່າງໄປລະເຫັນ. ໂດຍ. ໄປຂຶ້ນເທິງເຮີ້ຍ ຕົວເອງວ່າ ອັນນີ້ກໍສ້າງ ນີ້ກໍຂຶ້ນ ວ່າເຊີນເພິ່ນຂຶ້ນ. ໂດຍ. ຂຶ້ນ ເຂົາເຈົ້າກໍໄດ້. ຂຶ້ນຈັກໂມງແມ່ຕູ້ເຊົ້ານີ້? 9 ໂມງ 9 ໂມງ 9 ນາທີ ເຂົ້າພັກຜ່ອນ. ອໍ 9 ໂມງເຊົ້າ 9 ນາລິກາບໍ່? 9 ນາທີ ນີ້ແຫຼະ 9 ໂມງ 9 ນາທີ. ອໍ. ໝໍພອນເພິ່ນກໍນັ່ງ ເພິ່ນນີ້ບໍ່ ສູດທາງແນ່ບໍ່? ສູດຫັ້ນແລ້ວ ຄົບເບິດແລ້ວເນາະ. ພີ່ນ້ອງເນາະ ບໍ່ກິນເຂົ້ານຳໄດ໋ ໝໍພອນ ມີແຕ່ວ່າມີຫຍັງໃຫ້ເພິ່ນ. ເພິ່ນອາດຈະມີວຽກກໍມີແມ່ຕູ້. ບໍ່ ເພິ່ນມີວຽກໄປພຸ້ນ. ບາງເທື່ອເພິ່ນໃຈທີ່ວ່າເພິ່ນບໍ່ກິນນະ ຄືເພິ່ນມີວຽກຕໍ່ ພີ່ນ້ອງເນາະ ເພິ່ນອາດຈະມີຮັບງານຕໍ່ເດ້ ເພິ່ນຊິຟ້າວໄປຫັ້ນນະ. ຟ້າວໄປນະ. ແມ່ນ ຖ້າວ່າເຮົານັ່ງກິນນະ ມັນຊິດົນ. ສາທຸ ຈັ່ງວ່າ ເຈົ້າ. ໃຫ້ສາຍສັ້ນເຈົ້ານະ. ແມ່ນຫຍັງ? ສາຍສາກ ສາຍສາກໃຫ້ຕົວໃດ? ຕົວສັ້ນ. ຢູ່ນຳລົດພຸ້ນແລ້ວ. ມີແຕ່ສາຍສາກໄມ້ຂ້ອຍນະ ເອົາບໍ່? ໄດ້ບໍ່? ມັນຖືກກັນນະ. ເອົາສາຍສາກໄມ້ເດ້. ມັນຖືກກັນຢູ່ດອກ. ຈັ່ງວ່າລອງສຽບເບິ່ງ. ມັນໜັກທີ່ຖືກແຫຼະ ເວົ້າກ່ອນ. ນ້ຳຕູ້ເກຍບໍ່? ມີນ້ຳບໍ່ຕູ້? ຂ້ອຍບໍ່ໄດ້ຫິ້ວເຂົ້າ ຫິ້ວເຂົ້າກໍຄືຊິເບິດແລ້ວແຫຼະ. ນ້ຳໄດ້ແຮງບໍ່ແມ່ຕູ້? ນ້ຳກອກ ແຮງ ຫັກມັນຫັກແດງຫັກພຸ້ນ. ອໍ ຈົນເຂົາເຈົ້າເຮັດ ມັນທັນໄດ້ໃສເນາະ. ຄັນໃສບັດໃສມັນບໍ່ ຕົວລະເຮົາໃສ່ຫຼາຍເນາະ. ໃສ່ຫຼາຍມັນກໍນັ້ນ. ແດງອີ່ຫຼີກໍຫິ້ວເອົາມາໜຶ້ງເຂົ້າ ໂອ້ຍ ມາບໍ່ໄດ້ລະຖິ້ມອີກ. ໂດຍ. ເອົານ້ຳອັນອະນາໄມກິນຫັ້ນມາ ມັນກໍໄດ້ ກໍມັນແດງວ່າ ກັນກໍອາບອັນນີ້ແລ້ວວ່າ. ນັ້ນໃສ ຂ້ອຍເວົ້ານະ ແຕ່ຍ້ອນລະບໍ່ຕົກນ້ຳພຸ້ນ. ໂດຍ. ເຕັມພຸ້ຍຫັ້ນ ອັນເຮັດວຽກນີ້. ອໍ ຊັ້ນເວນີ້ຊິງາມ. ໂດຍ. ແນວລ້າງເຈື່ອໆເລີຍ ພຸ້ຍກໍໄດ້ ພັດຈົນຕາຍ. ສະແດງວ່າມື້ເຊົ້ານີ້ມ່ວນໂຮເຊວກັນເນາະ. ມ່ວນໄດ໋. ເອົາ ມື້ສັນວັນດີເດ້ແມ່ຕູ້. ໂດຍ ມື້ສັນວັນດີ ມື້ຕຸ້ມມື້ໂຮມ. ແມ່ນ ມື້ອັນນີ້ແຫຼະພີ່ນ້ອງເນາະ. ເພິ່ນກໍວ່າມື້ສັນວັນດີ ວັນສຸກນີ້ເນາະ. ສຸກ ໂດຍ ແຕ່ຄວາມສຸກຄວາມຈະເລີນ ເຮັດຫຍັງກໍມີແຕ່ຄວາມສຸກ. ມື້ນີ້ມື້ດີພີ່ນ້ອງເອີຍເນາະ ມື້ນີ້ກໍໄດ້ເນາະ. ໄກ່ກໍບໍ່ໄດ້ຈີກເບິ່ງຊ້ຳ ບໍ່ໄດ້ຈີກເບິ່ງຊ້ຳ ຂ້າງຄຽງກໍມອບໃຫ້ໝໍເລີຍ. ເຫັນຢູ່ພີ່ນ້ອງເນາະ ເຫັນໃນທາງໃນຄລິບທາງທີມງານນະ ເພິ່ນຖ່າຍຕອນ ສາມສີ່ຄົນ ຖ່າຍ ຂຶ້ນເຮືອນຂຶ້ນຊານນະພີ່ນ້ອງເນາະ ຖືວ່າເຕັມເຮືອນພີ່ນ້ອງເອີຍ ເຊົ້ານີ້ກໍໄດ້ ຫຼາຍສົມຄວນຢູ່. ຖືວ່າມາອຸ່ນມາສະແດງຄວາມຍິນດີນຳຫຼາຍພີ່ນ້ອງເອີຍ. ຜູ້ເຖົ້າຜູ້ອຸ່ນໃນບ້ານນີ້ແລ້ວ. ຢູ່ພຸ້ນຫັ້ນບອກ 10 ຄົນ ໄປແລ້ວມາໄດ້ສາມຄົນ. ເອົາເຖາະ ບໍ່ວ່າກັນພີ່ນ້ອງເອີຍ ເພາະວ່າເພິ່ນຄາວຽກ ອາດຈະຄາວຽກ ດຳໄຮ່ດຳນາ ບາງເທື່ອເພິ່ນອາດຊິຝາກມາກໍມີເນາະ. ຝາກມາ ແຕ່ກໍຝາກມາຜູກແຂນນຳກໍມີ. ຝາກມາຊ່ອຍຜູ້ສິບຜູ້ຊາວ. ເປັນທາງນ້ອງຕຸກນ້ອງແຕ່ເພິ່ນມາຊ່ອຍວຽກຊ່ອຍງານຢູ່ບໍ່ເພິ່ນ? ມາເຊົ້ານີ້ຊ່ວຍແລ້ວ ເຂົາຈັ່ງໄປ. ເພິ່ນກໍມາຂຶ້ນເຮືອນນຳກັນນະວະ? ມາແລ້ວ ຜູກເຂົ້າຜູກແຂນ ໂອ້ ເຈັ່ງໆ ນຳກັນ ນຳກັນນະວະເນາະ. ກໍນຳກັນຫັ້ນແຫຼະ ເປັນເພື່ອນ. ເຂົາກໍຍາກ ເຊົ້ານີ້ກໍຊ່ວຍແລ້ວ ເຮັດອັນນີ້ແລ້ວ ເຂົາຈັ່ງໄດ້ມາ. ໂອ້ ແມ່ບ້ານແມ່ຫຍັງເຮົາ ຄືນນີ້ກໍຈົນເດິກ ແມ່ບ້ານເມຍພໍ່ບ້ານເພັດ. ໂດຍ ເຊົ້ານີ້ກໍມາແຕ່ເຊົ້າອີກ. ຕົວເອງແລະລູກກ່ອນໝູ່ເຊົ້າ ກ່ອນໝູ່ກັບເທືອງຫາໜຶ້ງເຂົ້າ ແລ້ວກໍລີມາ ແລ້ວກໍເມຍພໍ່ບ້ານມາ ລາວບໍ່ໄດ້ປະໄດ້ເມຍພໍ່ບ້ານ. ຜົວກໍມາ ແມ່ຫຍັງກໍມາ. ໂດຍ ຊັ້ນກະຄືວ່າໄດ້ຊ່ວຍແລ້ວເນາະ ເພິ່ນກໍເມືອເບິດເນາະ. ແມ່ນ ກັບເບິດແລ້ວພີ່ນ້ອງເອີຍ. ແມ່ນ ສາວນາງລາວມາຊ່ອຍກໍຄືນີ້. ຕຳນ້ຳເຂົ້າປຸ້ນແລ້ວແມ່ນສາວນາງ. ໂດຍ ແຊບເນາະ. ແຊບ ທັງລູກທັງເຕົ້ານະມານະ. ໂດຍ ຊ່ອຍຜັກຊ່ອຍໝີ່ເຊົ້ານີ້. ພໍກັນລຶ້ມໆ ນີ້ຄວາມມ່ວນອັນນີ້ແຮງມ່ວນແຫຼະ. ເພິ່ນຫາກໍເມືອແລ້ວເນາະ. ໂດຍ ຄັນເຕັມເບິດເນາະ ທີ່ມັນບໍ່ໄດ້ແດດແນວນີ້. ສາດເພິ່ນໄດ້ຜືນກະປູເຕັມເບິດ ແລ້ວບ່ອນເຮັດກິນມັນລະຄວາມສະອາດ ເຂົານັ່ງເປ້ນັ່ງເປັນແນວນີ້. ກໍໄດ້ເພິ່ນເມືອເບິດແລ້ວບໍ່? ຕອນໃດ? ແທ້ທາງເບົາດີເດ້ ເພິ່ນຊິມາຢູ່ບໍ່? ຜູກແຂນແມ່ນຫຍັງໃນຈັ່ງໃນເມືອໃດ. ອໍ ແບບວ່າເລີກພັກຜ່ອນນະ ກິນເຂົ້າແລ້ວວ່າຊັ້ນຊະ. ແຕ່ວ່າທາງບ່າວລີເພິ່ນເມືອແລ້ວ. ກິນເຂົ້າແລ້ວ ຜູກແຂນແລ້ວ ບ່າວລີ ໄປຈັ່ງກິນເຂົ້າແລ້ວ ແມ່ນຫຍັງແລ້ວນະ ຄືເມຍບ່າວບອດຜູ້ໃດນີ້ ຄົນກໍເມືອບາງໄປເບິດແລ້ວນະ. ຈັ່ງໄດ້ເປັນນະ ເຂົາເຈົ້າຫັ້ນແລ້ວ ເຮັດນັ້ນເຮັດນີ້ຊ່ອຍກັນກໍໄດ້. ອໍ ເລື່ອງຊ່ອຍວຽກຊ່ອຍງານເນາະ ປຸບປັບມາ. ໂດຍ ທັງຜົວທັງເມຍ. ບ່າວບອດກັບເມຍລາວກໍບໍ່ໄດ້ຢູ່. ເປັນຈັ່ງໃດຄືວ່າບໍ່ໄດ້ຢູ່? ບໍ່ໄດ້ຢູ່ ແລ້ວເຮັດວຽກເຮັດຫຍັງ ເຮັດວຽກຊ່ອຍ. ໂດຍ. ອໍ ດີໃຈນຳພີ່ນ້ອງເນາະ ທາງເຮືອນຕູ້ ເມຍບ່າວບອດກັບເມຍບ່າວໂອ ແລ້ວກໍປູມັນຢູ່ກັນນອນໃຫ້ ທັງບ່າວບອດນີ້. ຫື? ພາກັນປູບ່ອນປູຫຍັງໃຫ້ແລ້ວ ຜູກແຂນ ຊຸມເພິ່ນພາກັນປູບ່ອນປູຫຍັງ. ຂ້ອຍບໍ່ໄດ້ປູໄດ້ ເພິ່ນປູໃຫ້ໄດ້. ໂອ້ ໃຫ້ເດັກນ້ອຍໄປຍ່ອງຊື່ໆ ມັນຈຶ່ງເປັນອັນນັ້ນ. ລູກໄປທຸກຢ່າງໄດ້ເຕັງຢູ່ຫັ້ນ ກະທິງຢູ່ຫັ້ນ. ໂດຍ ໂດຍ ທຳມະດາ ແທ້ກະທິງມັນໄປໃສຊະ? ຈັກໄປໃສລະ ໄປຫຼິ້ນບໍ່? ຄິດວ່າກະທິງຢູ່ຫັ້ນລະກໍພໍແລ້ວ ເຕັມມາ. ອັນນີ້ ແມ່ນຜູກແຂນນີ້ ເຮັດຜູ້ນັ້ນບໍ່ທັນແລ່ນໄປເລີຍ ເດັກນ້ອຍນຳຫຼັງເປັນພວງ. ມາຈັກມື້ໃຜມື້ມັນແລ້ວຂະໜົມ. ໂດຍ. ກະດອກ ເຂົາກໍຄືຊິບໍ່ລັກ ຢ່າເຮັດ ຢ່າເຮັດແນວນັ້ນ ລົງມາ. ເພິ່ນບໍ່ໄດ້ໄປຮຽນບໍ່? ໃຜ? ກະທິງ. ບໍ່ ຮຽນເພິ່ນກໍເບິ່ງນະກວ່າ. ຕະກີ້ເພິ່ນໄປຮຽນ ພີ່ນ້ອງເນາະ ຍັງບໍ່ໄດ້ຮຽນ. ຍັງບໍ່ໄດ້ຮຽນ. ປີຊິມາແລ້ວ ຄັນຢູ່ດີມີເດືອນ 9 ຈະໄປຝາກອັນນີ້. ຫາກແພງບໍ່ ໄປຝາກຮຽນຢູ່ແຖວບ້ານ? ຄືຊິບໍ່ແພງດອກ ໄປຝາກເອົາ. ເປັນເດືອນບໍ່ ຫຼືວ່າເປັນປີ? ທຳມະດາປະຖົມຄືຕະກີ້ນັ້ນແຫຼະ. ອໍ. ອັນເສຍເງິນເສຍຄ່າມັນໂຮງຮຽນພາກ ອັນໂຮງຮຽນເດັກນ້ອຍ. ຊ່ວງ ປ.3 ປ.4 ແລ້ວນີ້. ໄດ້ ບອກບໍ່ຟັງ. ໂດຍ. ເຈົ້າ ພີ່ນ້ອງເນາະ. ກິນແນວນີ້ນ້ຳນະ ໄດ້ກິນ ມັນຍໍບໍ່ໄດ້ ວ່າຊິຍໍກິນຕາມ ຍາມມັນປຽກແລ້ວແມ່ຍັງຊິປັດຊິເຊັດເບິດນີ້. ແລ້ວ ພີ່ນ້ອງເນາະ ພໍຕູ້ກັບເຂົ້າຄັກແທ້ບັດນີ້ເນາະ. ຕູ້ກັບເຂົ້າ. ອໍ. ແລ້ວກໍນອນຢູ່ນີ້ກໍໄດ້ນະ. ນອນໃສຄັນບໍ່ນອນນີ້? ນອນນີ້ແຫຼະ. ດື້ ບອກຟັງ ຊິໄປຢຽບຍ່ອງໄດ້ບັດນອນນະ. ເອົາແມ່ນອນເອົາ. ບໍ່ ບໍ່ ບໍ່ເອົາ. ຈະເຮັດໃດລະເຮັດ ແລ້ວລະມາຖຽງເອົາເປັນ 10 ໃບ 20 ໃບບໍ່ມີ. ເປັນໃບດຽວກໍໄດ້. ໂດຍ ພີ່ນ້ອງເອີຍ ເນີ້ຍ ຄືວ່າເດັກນ້ອຍເນາະ ຕາມພາສາເພິ່ນ ພີ່ນ້ອງເອີຍເນາະ. ເດັກນ້ອຍກໍຊິໄປຫຼາຍ ລູກຊ່ຳນີ້ກໍ ໂອ້ຍ ມັນຊ່ອຍບໍ່ແຫຼະ ອັນນີ້ມັນຄົນຈັກຄືນ ມັນຈັກເທື່ອເຂົາຫໍ່ໄປຝັງນະ. ກໍຕ່າງກັນບໍ່ສາລີ. ໂດຍ ໂດຍ ພີ່ນ້ອງເອີຍ ເບິ່ງ ຂຽນອີ່ຕູ້ລາວກ່ອນ. ນີ້ກໍມາສວນໃຫ້ ພໍດີວ່າທາງບໍ່ຈິດເພິ່ນຊິມານຳຫຼັງເດີແມ່ຕູ້ເດີເນາະ. ບໍ່ຈິດກໍມາບໍ່? ເພິ່ນຊິມາຊ່ວງບ່າຍໆຄືກັນ ເພິ່ນໄປນັ້ນ ໂດຍ ເພິ່ນປານເຂົ້າບໍ່ທັນແລ້ວ. ເຮັດຫຍັງເກາະ? ຮະ? ຫວ່ານ ປານເຂົ້າ. ຫວ່ານເບິດເນາະແຖວນັ້ນ. ຫວ່ານນຳດຳນຳແມ່ຕູ້ ເປັນແຕ່ນັ້ນ ເພາະວ່າມັນຝົນຊ່ວງນີ້ມັນກະຄືວ່າແຫຼະພີ່ນ້ອງ ມັນບໍ່ຄ່ອຍດີປານໃດ. ມັນຢາກຍາກເດ້. ແມ່ນ. ດຽວນີ້ມັນຕົກຢູ່ກາງນະ ຈັກໜ້ອຍນີ້ຝົນມັນຈະມີ. ໂດຍ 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 ເອົາ ຖ້າຝົນຕົກເທື່ອນະ. ໂດຍ. ແລ້ວເຕີບບໍ່ຈະມີຟ້າມີຝົນໄດ ພີ່ນ້ອງເອີຍເນາະ ຂໍຕົວແກ່ນຳແມ່ຕູ້ກ່ອນເນາະ ເດີແມ່ຕູ້ເດີ ຢູ່ດີກວດເຂົ້າເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ຢູ່ດີມີແຮງນຳແມ່ຕູ້ເດີເນາະ ຂຶ້ນເຮືອນໃໝ່ເນາະ ມີແຕ່ສິ່ງດີໆເຂົ້າມາໃນຊີວິດບັດນີ້ເນາະ ແລະວ່າເຮັດຫຍັງກະໃຫ້ຈະເລີນຮຸ່ງເຮືອງເນາະ ໄປໃສມາໃສ ໂລກພະຍາດໂລຄາໃຫ້ເຊົາເດີແມ່ຕູ້ເດີເນາະ ໝັ້ນຍືນ ໝັ້ນຍືນເນາະ ອວຍພອນບໍ່ເປັນບໍ່ໄດ້ ວ່າຊິດີກໍໄດ້ພີ່ນ້ອງເອີຍເນາະ. ຊ່ຳນີ້ແຫຼະ ພອນບໍ່ເປັນປານໃດເນາະ ແລ້ວບາດນີ້ເນາະ ເຂົ້າທ່ຽງ ດຽວລາວຊິມາອີກ. ປານນີ້ກ່ອນບໍ່? ປານນີ້ກ່ອນ ເອົາເມືອແລ້ວເພິ່ນກໍແລ້ວມາອີກ ອາຍເພິ່ນເນາະ. ໄປກະຕິກນີ້ມັນ ໂດຍ ຂອງຊະນະ ແລ້ວມັນຕົກອັນນັ້ນເຂົ້າຕົກຫວດນີ້. ຈັກຊິໃຫ້ຜູ້ໃດ ຍັງໃຜກໍບໍ່ເອົາເຂົ້າ ຊິໄດ້ໜຶ້ງແລ້ວນີ້. ເຂົ້າຫັ້ນບໍ່? ເດ້ ເຂົ້ານີ້ ເຂົ້າເຫຼືອບໍ່? ເຂົ້າເຫຼືອ ເຫຼືອເບິດນະ ເຂົ້າໜຶ້ງເຂົ້ານີ້. ໂອ້ ຄືວ່າລະເດືອກິນຍັງວ່າພໍເນາະ. ຄືວ່າແລ້ວ ເບິ່ງເນາະ ໄປສັ່ງກັນຢູ່ ແຕ່ຜູ້ເມຍເຂົ້າບ້ານເພິ່ນມາ. ໂດຍ ໂດຍ ດີແລ້ວ ເຫຼືອໄວ້ດີ ແຄ່ກໍບໍ່ພໍກິນກັນ. ດີ ອັນ ຍາຍແກ້ວເອີຍ ລາວວ່າ ບໍ່ຕ້ອງ ແມ່ນ ບໍ່ຢາກ ລາວວ່າ. ແມ່ນ ມັນເຫຼືອກິນເຫຼືອໃຊ້ຫາດີ ເຫຼືອເບິດ. ແມ່ນ ມີຫຍັງເຮັດຫຍັງເຮັດນີ້ ມັນກໍເຫຼືອກິນເຫຼືອໃຊ້ ເຫຼືອເບິດ. ຄົນກັບບ້ານນະ ພວກມາຜູ້ແຂ່ງນີ້ໄດ້ເອົາໃຫ້ເມືອ. ບອກເຂົາເຈົ້າແຕ່ງໃຫ້ເດີ ຜູ້ລະຖົງລະຖົງນີ້. ໂດຍ. ໄດ້ເຫຼືອມາຢູ່ມາກິນບໍ່ໄດ້. ຊານບໍ່ໄດ້. ໂດຍ ໂດຍ. ນ້ຳກວດນ້ຳກຽດນະ ຜູ້ເຖົ້າຜູ້ໂອຈັບໃຫ້ນະ. ໄປກັບສວນນາງລະວ່າໄປຫາຊື້ເຄື່ອງໄປກິນຂ້າວກິນມື້ນະ ລະຮອດລະຫອມລະບໍ່ໄດ້ຢູ່. ໄປກັບທາງເອື້ອຍນາງບໍ່? ນີ້ແຫຼະ ພາໄປຊິໄດ້ກໍໄດ້. ເພາະລາວເຕັ້ນລາວແລ່ນໃຫ້ນະເນາະ. ໄປນຳດຽວນີ້ລະ ຕະຫຼອດຕະຫຼອດນຳກັນນີ້ແຫຼະ. ໂດຍ. ທາງນັ້ນລະເພິ່ນປາກກ້າວ່າເປັນ. ຫາໝໍກໍເພິ່ນຄາໄປແລ້ວ ເພິ່ນກໍມາຄືກ່ອນ. ໂດຍ. ແບບນັ້ນ. ຂ້ອຍກໍສະຕຸມາບຸນນີ້ ນ້ອງເອີຍ. ເປັນນີ້ໄດ້ກໍຄືໄດ້ເຫັນໃນຄລິບຂອງທາງທີມງານຖ່າຍ ຄືເຫັນທາງເມຍບ່າວໂອລິເປັນຫຍັງກໍຄືໄດ້ທີມງານແຕກຕື່ນ. ໂອ້ຍ ລາວຢືນຢູ່ ກິນເຂົ້າກິນນ້ຳແລ້ວລະນະ ຊິພາກັນ ເປັນຈັ່ງໃດ? ເປັນລົມບໍ່ແມ່ຕູ້? ບໍ່ຮູ້ ບໍ່ແມ່ນນະ ເປັນລົມນະ. ລາວຢືນຢູ່ຫັ້ນແຫຼະ ວ່າຂໍອະນຸຍາດປະຄຳ ສະຕຸແນວບໍ່ອອກ. ໂດຍ. ແນວວ່າບໍ່ສຸພາບ ລາວສູດຂີ້ມູກນະ ຄືລາວເປັນຫວັດ ລາວຍ່າງໄປຢືນຫັ້ນ ລາວຈາມ ລາວໄປຢືນອີງຢູ່ຫັ້ນ ອັນຫັ້ນແຫຼະ ສູດເກີດຢູ່ລາວອີງເຮືອນ ລາວສູດ ອັນລາວກໍເຊື່ອງຊົນແລ້ວເນາະ ຄົນເນາະ. ຊິໄປໃຫ້ໝູ່ເຫັນມັນຈະຄື ອີປານລາວວ່າເປັນໄປສັງວ່າໄຫ້ບໍ່ ອີປານອັນນີ້ລະ. ສາວນາງກໍລາວເອງ ລຽວມາເບິ່ງອີປານ ລຽວເບິ່ງອີປານ ແລ້ວກໍແບບນີ້ແຫຼະ ແລ້ວກໍໄຫ້ໄປເລີຍ. ອັນດອກ ໃນລາວມັນຄົນຂວັນອ່ອນຢູ່ແລ້ວ. ນີ້ຄືແມ່ຕູ້ເລົ່າເຫດການເນາະ ທີ່ວ່າ ຂໍອະນຸຍາດພີ່ນ້ອງເນາະ ຂໍອະນຸຍາດນຳເນາະ ເລົ່າເຫດການຄືທາງເມຍບ່າວໂອລິ ເພິ່ນ ເວົ້າຄືທາງຕາບໍ່ເຫັນເນາະ. ແນວຕາບໍ່ເຫັນ ມັນມີຫຍັງເບິດ ສະນາຍໃຫ້ອອກປາກໂປກໂຫມນີ້. ບາດແລ້ວມັນມາ ບາດມັນມາ ເຂົາກໍຖາມມັນ ເອົ້າ ກູບໍ່ໄດ້ເຮັດຜິດສັງ ມັນວ່າ ຂໍອະນຸຍາດບັກຄຳ ມາຄົນມາຈຸພາ ກູບໍ່ໄດ້ເຮັດຜິດສັງເດ້ ມັນວ່າ ກູຖາມໄປຊື່ ດຽວກູໄປເຮັດແບບນີ້ ມັນວ່າ ພັດໄຫ້ ມັນວ່າ. ກໍບໍ່ຈັກແລ້ວ ມັນວ່າ. ມີຄົນເອົານ້ຳເປັບຊີມາແມ່. ມີບໍ່ດອກ ໃຜກໍໄດ້ ມີຄົນເອົານ້ຳເປັບຊີມາ. ໃຜ? ເອົາເມຍບອກລາວນີ້ ແມ່ນພຽງ ອັນບອກລາວ ອັນເມຍບອກລາວ. ລາວເອົາມາສ້າງເພິ່ນກິນ ຍາມອອກຈາກຮ້ານຂອງເພິ່ນ. ຂາຍຫຍັງຜັກຕູອັນນະ. ພີ່ນ້ອງເອີຍ ໂດຍ ໂດຍ. ແຕ່ຂ້ອຍເພິ່ນນາງກໍບອກຄຳຢູ່ໃນເນາະ ລາວຜູກແຂນຂ້ອຍນະ ຂ້ອຍແລ້ວເບິດແລ້ວ ເຫັນເຂົາຫຼັ່ງມາແລ້ວ ພັດແລ່ນນຳຫຼັງກໍຊະລາດຊະລາດໄປໄດ້ ແລ້ວກໍເຫັນພາກັນຫຼັ່ງອອກໄປ. ເປັນອຸ່ນໆຫັ້ນນະ. ໂອ້. ຂ້ອຍກໍບໍ່ຈັກແລ້ວເນາະ ກໍເບິ່ງເອົາ ໄປເປັນຫຍັງວ່າເຂົາມາເປັນຫຍັງ ລາວກໍຢືນມາກັບຂ້ອຍວ່າ ເທົ່ານັ້ນໜຶ່ງໃດ ແປັບດຽວນະ. ບາດນີ້ສາວນາງມາ ສາວນາງກໍວ່າ ສາວນາງມັນໂປກແລ້ວ ໂປກແລ້ວກໍຊັກ ໄລ່ມັນໜີ. ຮູ້ຢູ່ແລ້ວ ຜູ້ໃດຄົນອອກມາໄດ້ດອກ ບ້ານນີ້ຄືບ້ານຜີປອບ ບ້ານເປັນຜີ ລາວວ່າເຂົ້າໃຈເອົາ ລາວກໍວ່າ ກໍແນວນັ້ນແຫຼະວ່າ ຜູ້ໃດຂວັນອ່ອນຢູ່. ໃສ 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 ໄປໃສ? ໂອ້ ຫານ້ອງຕຸກນ້ອງແຕບໍ່? ເດີ ໂດຍ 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 ເຈົ້າ ເຈົ້າ ເຈົ້າ. ເປັນແນວນັ້ນດອກ ກໍບໍ່ແມ່ນວ່າຊິເປັນໄປສັງ ລາວກໍຊິເປັນພຽງ ເຂົາປູບ່ອນປູທີ່ ເຮັດຫັ້ນເຮັດນີ້ ຊ່ອຍປຸບປັບປຸບປັບ. ໂດຍ. ເປັນຜົວເປັນເມຍ ຊິເປັນບາດດຽວ ຄືວ່າລະຢູ່ໃສກໍມີເບິດ ພີ່ນ້ອງເອີຍເນາະ ມີເບິດຊຸໝົງຢູ່ບ່ອນຫັ້ນແຫຼະ ແຕ່ວ່າຄວາມເຊື່ອເນາະ ບໍ່ສ່ວນບຸກຄົນ ພີ່ນ້ອງເນາະ ໃຜເຊື່ອກໍເຊື່ອ ແບບວ່າ ໃຜເຊື່ອກໍບໍ່ວ່າກັນ ພີ່ນ້ອງເອີຍ. ແບບອັນລາວກໍເຄີຍນະ ເຄີຍໄດ້ເມຍບໍ່ຮູ້ນະ. ໂດຍ. ເປັນທາງພຸ້ນລະ. ອໍ. ຕົວອັນພຽງ ແຕ່ພີ່ນ້ອງເນາະ ດຽວຊິຍ່າງຂຶ້ນໄປເບິ່ງເທິງເຮືອນ ພີ່ນ້ອງເນາະ ລອບໆເຮືອນ ພີ່ນ້ອງເນາະ ໃນ ມີແຕ່ວ່າເນາະ ໝັ້ນຍືນເດີແມ່ຕູ້ເດີເນາະ ຄ້ຳຄູນນຳເນາະ ດີໃຈນຳທີ່ວ່າ ທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍເນາະ ຖືວ່າຕົນແລ້ວຕົນທົ່ວ ພີ່ນ້ອງເອີຍເນາະ ໃນເລື່ອງເຮືອນເລື່ອງຊານ ພີ່ນ້ອງເອີຍເນາະ ກໍດີອົກດີໃຈນຳທາງທີມງານເຮົາກໍໄດ້ເນາະ ກໍເຫັນແລ້ວກໍ ໂອ້ ເນາະ ຄັກ ພີ່ນ້ອງເນາະ ໃນຊ່ວງໃນຊອຍ ທາງທີມງານເຮົາກໍຂຶ້ນມານັ່ງແອນັ່ງລົມກັນ ພີ່ນ້ອງເນາະ. ແມ່ນ ເອົາ ດີໃຈນຳເນາະ. ໄປ ພີ່ນ້ອງເອີຍ ກະຊິໄດ້ພຸ້ນແຫຼະ ຂຶ້ນໄປເບິ່ງໝ່ອງພັກໝ່ອງເຊົາ. ມີແຕ່ວ່ານອນຝັນກາງເວັນແມ່ຕູ້ເອີຍ ດຽວຕອນແລງທາງລູກຊິມາຖາມເບິ່ງວ່າຝັນເດັດໆຕົວໃດ. ມັນບໍ່ໄດ້ນອນ ຊິແມ່ນໄປສັ່ງຢູ່ ແມ່ນເຄື່ອງແມ່ນຂອງເນາະ. ແມ່ນ ຊາວນາວ່າເຈົ້າຊິດ່າເດີ ວ່າຍາຍຄ່ຳເຈົ້າຈະເກັບອັນນີ້. ໂດຍ ເຮັດບໍ່ໄດ້ທາງນັ້ນ ເພາະເປັນແດດ. ໂດຍ ໂດຍ ເອົາ ເກັບເຄື່ອງເກັບຂອງເດີແມ່ຕູ້ເອີຍເນາະ ຢ່າວ່ານັ້ນ ພີ່ນ້ອງເອີຍເນາະ ກະຊິ ຝົນຕົກນະ. ໂດຍ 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 ເອົາ ພີ່ນ້ອງເອີຍ ໂດຍ ປາໂຕເນາະ ສະບາຍດີເດີເນາະ. ດຽວຂຶ້ນໄປເບິ່ງເທິງໆກ່ອນພີ່ນ້ອງເອີຍເນາະ ດຽວຊິ ນັ້ນເນາະ ອັນນີ້ກໍຈະເປັນຕູ້ກັບເຂົ້າເນາະແມ່ຕູ້. ໂດຍ ແລ້ວຄັກແລ້ວພີ່ນ້ອງເອີຍ ໂອ້ ຖືວ່າແລ້ວເບິດສູ່ສິ່ງສູ່ຢ່າງສູ່ອັນສູ່ແນວເນາະ. ນ້ຳກໍຈະເຫຼືອກິນ ປາໄວ້ໃຫ້ນັ້ນ ພວກນ້ຳກໍໄດ້. ໂດຍ ໂດຍ ຄັກແລ້ວບັດນີ້ເນາະ ຈະເປັນທີ່ພັກທີ່ເຊົາແມ່ຕູ້ບັດນີ້. ຫັນຫົວໄປທາງພີ້ບໍ່ແມ່ຕູ້ນະ? ລົງໃຕ້ພີ້ບໍ່? ບໍ່ຈັກເພິ່ນປູແນວໃດນອນແນວນັ້ນ. ໂອ້ ໃຜຊິນອນກົງເຮືອນເນາະ. ແມ່ນແລ້ວເນາະ ນອນແບບນີ້ແຫຼະ. ນອນຊີ້ ຫັນຫົວພຸ້ນເນາະ. ເຮືອນນີ້ເດີ. ປິ່ນຫົວໄປພຸ້ນລະດີເນາະ ປິ່ນອັນວ່າຂໍຍ່າບັກຂາມ ປິ່ນຕີນແຜດຕາເວັນກະລຳເລີຍເນາະ. ຈັ່ງວ່ານີ້ກະທັງ ຍາມມື້ແລງຊິແປງນອນໃໝ່. ກະບໍ່ເປັນຫຍັງ ແມ່ຕູ້ຢາກປິ່ນພຸ້ນກະໄດ້ຄືກັນ ຊິເປັນຫຍັງ. ປິ່ນຫົວໄປທາງເໜືອເນາະ ທິດເໜືອເນາະ. ປິ່ນແບບນີ້ແຫຼະ ປິ່ນຕີນແຜດຕາເວັນກະລຳ ພໍ່ແມ່ເວົ້ານະ. ອໍ ທາງ ຕາຍແລ້ວແບບນີ້ ປິ່ນຕີນແບບນີ້ເດ້. ໂອ້ ຢ່າບລັກຄະລຳ. ຈື່ຢູ່ ພໍ່ແມ່ບອກນະ. ໂດຍ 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 ກະຖືບູຮານແຫຼະຄຸມື້ນີ້ນະ. ໂດຍ ເປັນແມ່ນານດອກບາດສາລີ. ຄັນບົກເບັງເນາະ. ໄປພີ່ນ້ອງເອີຍເນາະ ກະຊິປະມານນີ້ພີ່ນ້ອງເອີຍເນາະ. ຜິດພາດຈັ່ງໃດຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທັງບໍ່ສະດີເນາະ ເວົ້າບໍ່ມ່ວນນອນຫູພີ່ນ້ອງເນາະ ຂໍໂທດຂໍອະໄພນຳເນາະ. ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີ.